ເລົ່າສາລະພັດສິ່ງສູ່ທ່ານຟັງ. ສະບາຍດີທ່ານຜູ້ຟັງ. ໄດ້ມີຫຼາຍຄົນຖາມກັນເຖິງຄວາມໝາຍດັ້ງເດີມຂອງທຸງປະຈຳຊາດລາວ. ສະນັ້ນ ເສົານີ້ກໍມາຮູ້ຈັກຮ່ວມກັນວ່າ ທຸງຊາດນັ້ນມີກຳເນີດມາຕັ້ງແຕ່ສະໄໝໃດ. ອີງຕາມການຂຽນຂອງທ່ານອາຈານມະຫາ ສີລາ ວີລະວົງ ທີ່ຂຽນໃນປຶ້ມໄພນາມ ສະບັບລາຍເດືອນ ເດືອນເມສາ 1974 ນັ້ນ, ທ່ານໄດ້ຂຽນວ່າ ທຸງຊາດເປັນສັນຍະລັກຂອງຊາດໜຶ່ງໆ, ເປັນຂອງສຳຄັນສູງ, ເປັນເຄື່ອງໝາຍຂອງຊາດທີ່ເປັນເອກະລາດແກ່ຕົນເອງ. ລາຍການເລົ່າສາລະພັດສິ່ງສູ່ທ່ານຟັງໃນມື້ນີ້ ຂໍນຳພາທ່ານໃຫ້ເຂົ້າໃຈ ແລະ ຊາບເຖິງປະຫວັດທຸງລາວ. ໃນນີ້ຈະເວົ້າເຖິງຄວາມໝາຍຂອງທຸງຊ້າງສາມສຽນ, ທຸງລາວປັດຈຸບັນ ກາເດືອນ ອັນເປັນທຸງລາວອິດສະຫຼະ ຫຼື ທຸງຊາດລາວໃນປີ 1945. ຖ້າຈະເວົ້າແລ້ວ ແລະ ອີງໃສ່ປະຫວັດສາດ, ອີງໃສ່ໜັງສືທີ່ໄດ້ຮຽນອ່ານກັນໃນໂຮງຮຽນ, ບໍ່ເຫັນເພິ່ນເວົ້າເຖິງຄວາມໝາຍຂອງທຸງຊ້າງສາມສຽນຢ່າງເປັນທາງການເລີຍ. ທຸງຊາດລາວສະໄໝ ຄ.ສ. 1949 ເປັນທຸງພື້ນຜ້າສີແດງ. ຢູ່ກາງພື້ນຜ້າມີຮູບຫົວຊ້າງເຜືອກສາມສຽນ. ຢູ່ເທິງສຽນຊ້າງນັ້ນມີຮູບເສດຖະສັດເຈັດຊັ້ນ. ເປັນການໃຊ້ກັນມາເມື່ອຊາດລາວໄດ້ຮັບເອກະລາດໃນວັນທີ 19 ກໍລະກົດ 1949 ອັນຖືກັນສະເໝີມາໃນສະໄໝກ່ອນ 1975 ວ່າເປັນວັນຊາດລາວ. ມີຫຼາຍຄົນຕີຄວາມໝາຍໄປມີສອງເຫດຜົນວ່າ ໜຶ່ງ ແຕ່ກ່ອນລາຊະອານາຈັກລາວແບ່ງກັນເປັນສາມເຈົ້າ, ສາມອານາຈັກ ຄື ອານາຈັກຫຼວງພະບາງ, ອານາຈັກວຽງຈັນ ແລະ ອານາຈັກຈຳປາສັກ. ເມື່ອໄດ້ມາໂຮມກັນເປັນອານາຈັກລາວ ຈຶ່ງໄດ້ເຮັດທຸງຊ້າງສາມສຽນ, ຊຶ່ງໝາຍຄວາມວ່າ ແຕ່ກ່ອນອານາຈັກລ້ານຊ້າງມີສາມອານາຈັກນັ້ນເອງ. ເຫດຜົນທີສອງກໍແມ່ນປະເທດລາວແຕ່ກ່ອນເອີ້ນກັນວ່າເປັນປະເທດລ້ານຊ້າງ, ຈຶ່ງເອົາຮູບຊ້າງເປັນເຄື່ອງໝາຍສຳລັບຊາດ. ຖ້າຫາກເອົາຊ້າງທຳມະດາມາເວົ້າກໍບໍ່ເປັນຂອງປະຫຼາດ, ຈຶ່ງຕີຄວາມໝາຍເອົາຊ້າງເອລາວັນຂອງພະອິນທີ່ຢູ່ເທິງສະຫວັນຊັ້ນດາວະດຶງມາເປັນເຄື່ອງໝາຍ. ແຕ່ຕາມໜັງສືທີ່ກ່າວເຖິງຊ້າງເອລາວັນນັ້ນ ເຫັນເພິ່ນບອກວ່າມີ 33 ສຽນ, ແຕ່ເພິ່ນກໍຫຍໍ້ເອົາແຕ່ສາມສຽນເທົ່ານັ້ນ. ຖ້າອີງໃສ່ການຂຽນຂອງທ່ານ ເຫຼົາຄຳ ນະວຽງຈັນ ທີ່ຂຽນເລື່ອງທຸງຊ້າງສາມຫົວເປັນຫົວຂໍ້ຂອງເພິ່ນ ໃນປຶ້ມ Lao Today Magazine ສະບັບລາຍເດືອນໃນປີ 1997 ນັ້ນ ກໍແມ່ນວ່າເພິ່ນໄດ້ນຳການຂີດຂຽນຈາກປຶ້ມ ຂ້ອຍແມ່ນລາວເສລີຊົນ ພິມເປັນພາສາໄທໃນປີ 1937 ຂຽນໂດຍນາຍ ທອງມີ ຄັກແທ້ ແລະ ຈາກປຶ້ມນ້ອຍອັນມີການຂຽນວ່າ ຂ້ອຍເຮັດວຽກລາວອິດສະຫຼະ ພິມເປັນຕົວທຳໃສ່ໃບລານ ແຕ່ບໍ່ມີຊື່ຜູ້ຂຽນ. ປຶ້ມນີ້ເພິ່ນພໍ້ຢູ່ໃນວັດນ້ຳພອງ ແຂວງຂອນແກ່ນ. ໃນໜັງສືສອງສະບັບທີ່ກ່າວມານີ້ ມີການຂຽນໄວ້ວ່າ ໃນວັນທີ 2 ກັນຍາ 1936 ໄດ້ມີການໂຮມກັນຢູ່ເຮືອນອາຈານມະຫາ ຄຳດີ ສາລະພົນ ຕຳບົນບ້ານໄຜ່ ອຳເພີບ້ານໄຜ່ ຈັງຫວັດຂອນແກ່ນ. ອາຈານມະຫາ ຄຳດີ ໄດ້ຈັດກອງປະຊຸມຂຶ້ນ. ໃນຈຳນວນຜູ້ປະກອບສ່ວນນັ້ນກໍມີພະສັງຄະລາດ ອ້ວນ ທິດສະວັງໂສ ທີ່ໄດ້ຊົງນັ່ງເປັນປະທານ, ພົນເອກ ສະໄຫວ ສະໄຫວ ແສນຍາກອນ ຜູ້ມີເຊື້ອລາຊະວົງຫຼວງພະບາງ ເປັນຮອງປະທານ, ແຂກພິເສດແມ່ນທ່ານ ເຄືອຂັນໄຊ ນະວຽງຈັນ ຫຼື ທ່ານ ອຸ່ນ ຊະນະນິກອນ ແລະ ມະຫາ ສີລາ ວີລະວົງ. ທັງສອງທ່ານແມ່ນຕາງໜ້າລາວຝັ່ງຊ້າຍ, ສ່ວນລາວຝັ່ງຂວານັ້ນບໍ່ນ້ອຍກວ່າ 50 ຄົນ. ກອງປະຊຸມຂອງຄະນະດັ່ງກ່າວ ຫຼັງຈາກໄດ້ປະຊຸມກັນເຖິງຫ້າມື້ຫ້າຄືນແລ້ວ ກໍເຫັນດີວ່າຄວນເອົາຊ້າງສາມຫົວເປັນທຸງປະຈຳຊາດລາວ. ຄວາມໝາຍຂອງຊ້າງສາມຫົວນັ້ນ ທ່ານຜູ້ຟັງຈະຊາບໃນວັນເສົາໜ້າ. ປະຫວັດທຸງລາວນີ້ໄດ້ນຳມາຈາກປຶ້ມທີ່ຂຽນໂດຍທ່ານອາຈານມະຫາ ສີລາ ວີລະວົງ ໃນປີ 1974 ແລະ ຈາກຄໍລັມໜຶ່ງຂອງ Lao Today Magazine ຮຽບຮຽງໂດຍ ເຫຼົາຄຳ ນະວຽງຈັນ ສະບັບເດືອນມົກກະລາ 1997. ເລົ່າສາລະພັດສິ່ງສູ່ທ່ານຟັງ. ສະບາຍດີທ່ານຜູ້ຟັງ. ຕໍ່ຈາກເສົາແລ້ວທີ່ໄດ້ເວົ້າເຖິງທຸງຊ້າງສາມສຽນ, ເຊິ່ງໃນປີ 1936 ໄດ້ມີການປະຊຸມກັນຈາກຕາງໜ້າລາວຝັ່ງຊ້າຍ ແລະ ລາວຝັ່ງຂວາ. ຈາກການບັນທຶກໂດຍໃຊ້ເຫຼັກຈານຂຽນໃສ່ໃບລານ ໃນຄວາມໝາຍຂອງຊ້າງສາມຫົວມີດັ່ງນີ້: ໜຶ່ງ, ຊ້າງສາມຫົວແມ່ນປຽບເໝືອນກ້ອນເສົາສາມກ້ອນໃນການປົກຄອງຕາມລະບອບປະຊາທິປະໄຕ. ກ້ອນເສົາທີໜຶ່ງແມ່ນພະແນກນິຕິບັນຍັດ ອັນໄດ້ຈາກສະພາປະຊາຊົນ. ກ້ອນເສົາອັນທີສອງໄດ້ແກ່ພະແນກບໍລິຫານ ອັນໄດ້ແກ່ລັດຖະບານ. ກ້ອນເສົາອັນທີສາມໄດ້ແກ່ຕຸລາການ ອັນໄດ້ແກ່ພະແນກຍຸຕິທຳ. ນີ້ເປັນຄຳອະທິບາຍສາມກ້ອນເສົາທີ່ເອີ້ນກັນວ່າຊ້າງສາມຫົວ. ເສດຖະສັດເຈັດຊັ້ນຢູ່ເທິງຊ້າງນັ້ນໝາຍເຖິງອະປະຫາລິຍະທຳເຈັດປະການ, ເຊິ່ງເປັນສັດຈະທຳທີ່ຈະທຳການປົກປັກຮັກສາສາມກ້ອນເສົາ ອັນເປັນເສົາຄ້ຳຂອງປະເທດຊາດໃຫ້ໝັ້ນຄົງ. ໜຶ່ງ, ປະຊາຊົນ ແລະ ສະພາປະຊາຊົນຕ້ອງໂຮມກັນໂອ້ລົມການເມືອງເປັນປະຈຳ ເພື່ອທຳການຊ່ວຍເຫຼືອກັນໃນການປົກປ້ອງປະເທດຊາດ. ສອງ, ປະຊາຊົນທຸກຊົນຊັ້ນຊົນຊາດຕ້ອງໂຮມກັນປະຊຸມກັນດ້ວຍຄວາມສາມັກຄີ ເພື່ອປຶກສາຫາລືກັນກ່ຽວກັບວຽກງານຂອງປະເທດຊາດ. ສາມ, ປະຊາຊົນຕ້ອງຮັກສາຮີດຄອງປະເພນີຂອງຕົນ ແລະ ບໍ່ຈຳເປັນທີ່ຈະທຳການປ່ຽນແປງແບບບໍ່ມີເຫດຜົນ. ເພິ່ນຕ້ອງປົກປັກຮັກສາຮີດເກົ່າຄອງຫຼັງໄວ້ ແລະ ເທີດທູນຄວາມເປັນຊາດ ແລະ ມີຄວາມຍຸຕິທຳ. ສີ່, ປະຊາຊົນຕ້ອງຮັບຮູ້ສິດທິຂອງທຸກເພດທຸກໄວ ແລະ ຮັກສາຄວາມສາມັກຄີພາຍໃນຄອບຄົວໃຫ້ແໜ້ນແກ່ນ, ກໍຄືພາຍໃນຊຸມຊົນຂອງຕົນເອງໃຫ້ໝັ້ນຄົງ. ຫ້າ, ປະຊາຊົນຕ້ອງລ້ຽງເກືອພໍ່ແມ່ຂອງຕົນ, ເຄົາລົບບູຊາອາຈານ ແລະ ເຄົາລົບຜູ້ອາວຸໂສ. ຫົກ, ປະຊາຊົນຕ້ອງເຄົາລົບພະທາດເຈດີ ແລະ ຮູບປັ້ນບຸບພະຊົນກໍຄືກັນ. ເຈັດ, ປະຊາຊົນຕ້ອງເສີມສ້າງແນວຄິດຕົນໃຫ້ສູງ, ຮູ້ຈັກໃນການບໍລິຈາກ, ເຊື່ອຟັງພະສົງຜູ້ຊົງສິນ ແລະ ໃຫ້ທານແກ່ເພິ່ນ. ທີ່ກ່າວມານັ້ນແມ່ນອະປະລິຫາຍະທຳ, ເຊິ່ງກາຍມາເປັນຄວາມໝາຍກ່ຽວກັບເສດຖະສັດເຈັດຊັ້ນໃນທຸງກາຊ້າງສາມຫົວ. ແທ່ນຫ້າຂັ້ນທີ່ຕີນຊ້າງຢຽບໄດ້ແກ່ພື້ນຖານຂອງສະຫວັນໃນໂລກມະນຸດ, ອັນໄດ້ແກ່ສິນຫ້າປະການ, ເຊິ່ງໃນສັດຈະທຳທີ່ມວນມະນຸດພາຍໃນຊາດ ແລະ ພາຍໃນໂລກມີສັນຕິສຸກ. ທີ່ກ່າວມານັ້ນແມ່ນການເກັບຂໍ້ມູນເລື່ອງທຸງຊ້າງສາມຫົວທີ່ຂຽນໂດຍ ເລົາຄຳ ນະວຽງຈັນ. ບັດນີ້ເຮົາກໍມາຊາບຄວາມໝາຍຂອງທຸງຊ້າງສາມຫົວ ຕາມຄຳອະທິບາຍຂອງພະຍາບໍລິຫານສຶກສາ ບົງ ສຸວັນນະວົງ. ທ່ານໄດ້ລົງຄຳເຫັນເລື່ອງນີ້ໃນໜັງສືພິມລາວຮ່ວມສຳພັນ ສະບັບທີ 1286 ລົງວັນທີ 11 ພຶດສະພາ 1974 ທີ່ໜ້າ 13 ເພິ່ນຂຽນວ່າ ຊ້າງເຜືອກ ຕາມຄວາມຝັນຂອງພະນາງມະຫາມາຍາ ພະລາຊະມານດາຂອງພະພຸດທະເຈົ້າວ່າ ຊ້າງເຜືອກມາແຕ່ພູເຂົາຄຳ ໄດ້ເຂົ້າທ້ອງຂ້າງຂວາ. ຕໍ່ມາພະພຸດທະເຈົ້າກໍຊົງປະສູດອອກມາ. ຊາວຮິນດູຖືເອົາຊ້າງເປັນເຄື່ອງໝາຍຜູ້ສະຫຼາດ, ຮູ້ຈັກການປະຕິບັດສິນທຳຢ່າງຖືກຕ້ອງຄົບຖ້ວນເປັນປົກກະຕິ. ຕາມພົງສາວະດານລາວ, ປະເທດລາວຢູ່ທີ່ຄຳວ່າລ້ານຊ້າງ. ສະນັ້ນຊ້າງໝາຍເຖິງລາວ. ສາມຫົວຂອງຊ້າງຕົວດຽວກໍແມ່ນໝາຍເຖິງ ພຸດໂທ ທຳໂມ ສັງໂຄ ມີຈິດໃຈດຽວໃນພຸດທະສາສະໜາ. ແທ່ນຫ້າພັກໝາຍເຖິງສິນຫ້າເປັນພື້ນຖານ. ເສດຖະສັດເຈັດຊັ້ນໝາຍເຖິງພະປະມຸກຊົງປົກຄອງ ໂດຍແມ່ນຄະນະບໍລິຫານເປັນຜູ້ຕາງໜ້າຕາມລັດທິພະພຸດທະສາສະໜາ ອັນມີສິນຫ້າເປັນພື້ນຖານ. ຊົງໃຫ້ຄວາມຢູ່ເຢັນເປັນສຸກແກ່ປະຊາຊົນພົນລະເມືອງຕະຫຼອດເຈັດມື້ໃນສັບປະດາໜຶ່ງໆ. ພື້ນສີແດງໝາຍເຖິງຄວາມສາມັກຄີອັນເດັດດ່ຽວ. ທີ່ເວົ້າມານີ້ກໍແມ່ນຄຳອະທິບາຍຂອງທຸງລາວຊ້າງສາມສຽນ ອີງເອົາຈາກການຂຽນປະຫວັດທຸງລາວ ຂຽນໂດຍທ່ານມະຫາ ສິລາ ວີລະວົງ ແລະ ເລົາຄຳ ນະວຽງຈັນ ຈາກປຶ້ມລາວທູເດ ມາກາຊີນ ສະບັບເດືອນມົກກະລາ 1997. ທີ່ທ່ານຮັບຟັງມາແລ້ວນັ້ນກໍແມ່ນເລົ່າສາລະພັດສິ່ງສູ່ທ່ານຟັງ ສະເໜີໂດຍສິລິ.